ຂ້າພະເຈົ້າ ວັນດີ ຈັນສົມບັດ ຄະນະພັກ ຄະນະປະຈຳສູນກາງແນວລາວສ້າງຊາດ ຫົວໜ້າຫ້ອງການ. ຕະຫຼອດໄລຍະ 76 ປີຂອງແນວລາວສ້າງຊາດນີ້ ກໍໄດ້ຜ່ານການປັບຕົວເພື່ອຕອບສະໜອງກັບໜ້າທີ່ການເມືອງແຕ່ລະໄລຍະ ເປັນຕົ້ນແມ່ນໄລຍະແນວລາວອິດສະຫຼະ ເຊິ່ງເລີ່ມແຕ່ປີ 1950 ເຖິງປີ 1956 ເຊິ່ງໄລຍະດັ່ງກ່າວນີ້ແມ່ນການວາງຮາກຖານອັນໜັກແໜ້ນໃນພາລະກິດຕໍ່ສູ້ກູ້ຊາດ, ຮັບຮອງເອົາໂຄງການການເມືອງ 12 ຂໍ້, ຮັບຮອງເອົາທຸງຊາດ, ເພງຊາດ ແລະ ກາໝາຍຊາດ, ເຊິ່ງຜົນງານອັນພົ້ນເດັ່ນແມ່ນໄດ້ປະຕິບັດບົດບາດ ອອກໜ້າແທນພັກ, ສາມາດປົດປ່ອຍຈາກແອກປົກຄອງລ່າເມືອງຂຶ້ນແບບເກົ່າ, ບັງຄັບໃຫ້ສັດຕູເຊັນສັນຍາເຊີແນວໃນປີ 1954, ຢັ້ງຢືນອຳນາດອະທິປະໄຕຂອງລາວໃນເວທີໂລກ, ກຳລັງປະຕິວັດສອງແຂວງເຕົ້າໂຮມ ເປັນຕົ້ນແຂວງຜົ້ງສາລີ ແລະ ແຂວງຫົວພັນ ຖືກຮັບຮອງ ແລະ ມີຖານະຖືກຕ້ອງຕາມກົດໝາຍ ແລະ ຕໍ່ມາແມ່ນໄລຍະແນວລາວຮັກຊາດນີ້ ນັບແຕ່ປີ 1956 ເຖິງປີ 1979 ໝາຍວ່າໄລຍະດັ່ງກ່າວແມ່ນໄລຍະແຫ່ງການຕໍ່ສູ້ກູ້ຊາດອັນດຸເດືອດນັ້ນແຫຼະ ພາຍໃຕ້ການນຳພາຂອງພັກແນວລາວສ້າງຊາດ ໄດ້ເປັນແກນກາງເຕົ້າໂຮມກຳລັງແຫ່ງປະຕິວັດ, ຜ່ານພາກສົງຄາມພິເສດ, ສົງຄາມພິເສດເພີ່ມທະວີຂອງພວກຈັກກະພັດຜູ້ຮຸກຮານ, ຈົນສາມາດນຳພາປະຊາຊົນລຸກຮືຂຶ້ນຍຶດອຳນາດໃນທົ່ວປະເທດ ໃນວັນທີ 23 ສິງຫາ ປີ 1975 ແລະ ສະຖາປະນາ ສປປ ລາວ ໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ແລະ ຕໍ່ມາໄລຍະທີສາມແມ່ນໃນໄລຍະແນວລາວສ້າງຊາດ ເຊິ່ງເລີ່ມຈາກປີ 1979 ເຖິງປັດຈຸບັນເນາະ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນນັ້ນ ກໍໄດ້ມີການປ່ຽນຊື່ຈາກແນວລາວຮັກຊາດມາເປັນແນວລາວສ້າງຊາດໃນປີ 1979. ໄລຍະນີ້ແມ່ນການຟື້ນຟູ, ການຫາມບາດແຜສົງຄາມ ແລະ ປົກປັກຮັກສາ, ສ້າງສາ, ພັດທະນາປະເທດຊາດ ໂດຍຖືເອົາມະຫາສາມັກຄີທົ່ວປວງຊົນເປັນກຳລັງແຮງອັນມະຫາສານ. ອັນທີສາມ ຢາກເວົ້າກ່ຽວກັບຜົນງານອັນພົ້ນເດັ່ນໃນການປະກອບສ່ວນຂອງແນວລາວສ້າງຊາດເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາຫັ້ນ. ໝາຍວ່າແນວລາວສ້າງຊາດກໍໄດ້ຮັບການຢັ້ງຢືນວ່າມີບົດບາດສຳຄັນໃນເສົາຄ້ຳທີ່ຕັດແຍກບໍ່ໄດ້ໃນລະບົບການເມືອງທີ່ມີພັກ, ມີລັດ ແລະ ມີແນວລາວສ້າງຊາດ ຫຼື ມີປະຊາຊົນ. ໝາຍຄວາມວ່າພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າ. ປະຊາຊົນນັ້ນໝາຍເຖິງອົງການແນວໂຮມ ຫຼື ອົງການແນວລາວສ້າງຊາດຂອງພວກເຮົາ. ແລະ ຜົນງານທີ່ພົ້ນເດັ່ນຫັ້ນ ພວກເຮົາຈະເຫັນວ່າວຽກງານຊົນເຜົ່າ, ວຽກງານສາສະໜາ ແມ່ນເປັນໃຈກາງໃນການປົກປ້ອງສິດເສລີພາບໃນການເຊື່ອຖື ແລະ ບໍ່ເຊື່ອຖືຂອງພົນລະເມືອງລາວເນາະ. ພ້ອມນັ້ນກໍຍັງໄດ້ສົ່ງເສີມຄວາມສາມັກຄີລະຫວ່າງບັນດາເຜົ່າ 50 ຊົນເຜົ່ານີ້ໃຫ້ມີຄວາມເທົ່າທຽມກັນ, ກໍເປັນຂົວຕໍ່ອັນສຳຄັນໃນການຮັດແໜ້ນສາຍພົວພັນກັບບັນດາປະເທດເພື່ອນມິດນະ, ໂດຍສະເພາະແມ່ນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານກັບ ສສ ຫວຽດນາມ, ການພົວພັນທີ່ເປັນມູນເຊື້ອ, ຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານກັບ ສປ ຈີນ, ຕິດພັນກັບການປະຕິບັດແຜນແມ່ບົດຮ່ວມຊະຕາກຳລາວ-ຈີນ, ເສີມສ້າງສາຍພົວພັນຮ່ວມມືກັບອານາຈັກໄທ, ກຳປູເຈຍ ແລະ ຮັດແໜ້ນສາຍພົວພັນມິດຕະພາບທີ່ດີກັບປະຊາຊົນມຽນມາ, ເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືຮອບດ້ານກັບປະຊາຊົນສະຫະພັນຣັດເຊຍ ແລະ ບັນດາປະເທດເພື່ອນມິດໃນພາກພື້ນ ແລະ ສາກົນ, ລວມທັງການເຕົ້າໂຮມພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ. ວຽກງານກວດກາ, ຕິດຕາມກວດກາ ໄດ້ມີສ່ວນຮ່ວມໃນຢ່າງຕັ້ງໜ້າໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນ, ເປັນບ່ອນສ່ອງແສງມານະຈິດຂອງປະຊາຊົນເຖິງພັກເຖິງລັດ, ຕິດຕາມກວດກາການເຄື່ອນໄຫວ ແລະ ປະຕິບັດໜ້າທີ່ຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາຂັ້ນດັ່ງກ່າວ, ອົງການບໍລິຫານ, ອົງການຕຸລາການ, ອົງການໄອຍະການປະຊາຊົນ, ພະນັກງານລັດຖະກອນ ແລະ ອົງການຈັດຕັ້ງພາຄີຕາມກົດໝາຍກຳນົດ. ສະນັ້ນ ຕະຫຼອດໄລຍະ 76 ປີແນວລາວສ້າງຊາດນີ້ ກໍໄດ້ມີມູນເຊື້ອສັງລວມແລ້ວແມ່ນຫ້າປະການທີ່ສຳຄັນ. ອັນທີໜຶ່ງແມ່ນເປັນຄັນທຸງເຕົ້າໂຮມຄວາມສາມັກຄີເນາະ, ເປັນຄັນທຸງເຕົ້າໂຮມຄວາມສາມັກຄີ. ໝາຍວ່າແນວລາວສ້າງຊາດໄດ້ເຮັດໜ້າທີ່ເປັນສູນກາງລວມຈິດໃຈ ແລະ ກຳລັງແຮງແຫ່ງຄວາມສາມັກຄີປອງດອງຂອງປວງຊົນລາວທັງບັນດາເຜົ່າ, ບັນດາຊັ້ນຄົນ, ບັນດາສາສະໜາ, ເພດໄວ, ລວມທັງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ. ອັນທີສອງ ແມ່ນຍຶດໝັ້ນຄວາມສາມັກຄີປອງດອງ. ອັນນີ້ ຄວາມສາມັກຄີນີ້ບໍ່ແມ່ນແຕ່ພຽງຄຳຂວັນເທົ່ານັ້ນ, ແຕ່ແມ່ນຫຼັກການ ແລະ ການກະທຳທີ່ຕ້ອງໄດ້ຮັບການບຳລຸງສ້າງ ແລະ ປົກປ້ອງຢ່າງສະເໝີຕົ້ນສະເໝີປາຍ, ໂດຍຜ່ານການໃຫ້ອະໄພ, ການຮັບຟັງ ແລະ ການແກ້ໄຂຄວາມຂັດແຍ່ງດ້ວຍຄວາມເຂົ້າອົກເຂົ້າໃຈ. ອັນທີສາມ ແມ່ນມູນເຊື້ອຄວາມເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນ. ໝາຍວ່າຜົນງານ ແລະ ໄຊຊະນະຂອງແນວລາວສ້າງຊາດໃນແຕ່ລະຍຸກແຕ່ລະສະໄໝຫັ້ນ ມັນຕິດພັນກັບການອຸທິດຕົນ, ເຫື່ອແຮງ, ສະຕິປັນຍາ ເຖິງຂັ້ນເສຍສະຫຼະຊີວິດຂອງບັນພະບຸລຸດ ແລະ ພະນັກງານແນວລາວສ້າງຊາດແຕ່ລະຮຸ່ນ ທີ່ຍຶດໝັ້ນຜົນປະໂຫຍດສ່ວນລວມຫຼາຍກວ່າຜົນປະໂຫຍດຂອງສ່ວນຕົວ. ແລະ ມູນເຊື້ອອັນທີສີ່ນີ້ແມ່ນມູນເຊື້ອການສ້າງສາຍພົວພັນມິດຕະພາບສາກົນ. ຄວາມສຳພັນ, ຄວາມສາມັກຄີພາຍໃນຊາດຕ້ອງໄດ້ຕິດພັນກັບຄວາມສາມັກຄີສາກົນອັນຖືກຕ້ອງຕາມແນວທາງການຕ່າງປະເທດຂອງພັກຂອງລັດ. ແນວລາວສ້າງຊາດພວກເຮົາກໍໄດ້ມີບົດບາດຢ່າງຕັ້ງໜ້າໃນການພົວພັນຮ່ວມມືກັບບັນດາອົງການຈັດຕັ້ງສາກົນ, ບັນດາປະເທດເພື່ອນມິດຍຸດທະສາດ ແລະ ເພື່ອນມິດໃນທົ່ວໂລກ. ທີຫ້າ ແມ່ນມູນເຊື້ອແຫ່ງຄວາມສະໜິດຕິດພັນກັບປະຊາຊົນຢູ່ຮາກຖານຢ່າງແໜ້ນແຟ້ນ. ໝາຍວ່າປະຊາຊົນກໍແມ່ນຮາກຖານ ແລະ ແມ່ນຕົ້ນຕໍຂອງອຳນາດລັດ ແລະ ເປັນວຽກງານຂອງແນວລາວສ້າງຊາດ. ຖ້າປາສະຈາກປະຊາຊົນແລ້ວ ແນວລາວສ້າງຊາດກໍບໍ່ມີຄວາມໝາຍ. ອັນນີ້ແມ່ນມູນເຊື້ອທີ່ສະໜິດຕິດພັນກັບປະຊາຊົນ, ຢູ່ກັບປະຊາຊົນ. ອັນນີ້ແມ່ນ ແລະ ອັນທີຫົກແມ່ນການປະກອບສ່ວນອັນສຳຄັນທີ່ຕັດແຍກບໍ່ໄດ້ໃນລະບົບການເມືອງປະຊາທິປະໄຕປະຊາຊົນ ທີ່ມີພັກປະຊາຊົນປະຕິວັດລາວເປັນແກນນຳ. ໝາຍວ່າວຽກງານແນວໂຮມໄລຍະໃໝ່ ແມ່ນການເສີມສ້າງມະຫາສາມັກຄີທົ່ວປວງຊົນເນາະ, ແມ່ນການເຕົ້າໂຮມກຳລັງແຮງທົ່ວປວງຊົນ, ທົ່ວສັງຄົມ ແລະ ວຽກງານແນວໂຮມກໍແມ່ນຄວາມຮັບຜິດຊອບໂດຍກົງຂອງພັກຂອງລັດ ກໍຄືແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນແຕ່ລະຂັ້ນ, ເຊິ່ງພັກເປັນຂັ້ນທຸງ, ເປັນແກນກາງຂອງວຽກງານແນວໂຮມ. ອັນນີ້ແມ່ນມູນເຊື້ອອັນທີ່ຂ້າພະເຈົ້າວ່າມີຫົກອັນນັ້ນ. ສະຫຼຸບລວມແລ້ວ, ມູນເຊື້ອທັງຫົກປະການ ບໍ່ພຽງແຕ່ແມ່ນມໍລະດົກອັນລ້ຳຄ່າຈາກປະຫວັດສາດ 76 ປີເທົ່ານັ້ນ, ແຕ່ຍັງເປັນເຂັມຊີ້ທິດໃຫ້ແກ່ການເຄື່ອນໄຫວວຽກງານໃນໄລຍະໃໝ່ ເພື່ອສືບຕໍ່ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນລາວທັງຊາດ ຫັນເຂົ້າສູ່ເປົ້າໝາຍສັງຄົມນິຍົມຢ່າງໜັກແໜ້ນ.